ທ່ານ ເຈົ້າຄອງນະຄອນຫຼວງວຽງຈັນ ຮຽກຮ້ອງໃຫ້ຄະນະສະຫະພັນກິລາທັງ 33 ປະເພດ ໃຫ້ສືບຕໍ່ລົງໃກ້ຊິດຕິດແທດ ຕິດຕາມນັກກິລາໃນໄລຍະຝຶກຊ້ອມນີ້ ໄປຮອດໄລຍະການແຂ່ງຂັນ ເພື່ອເປັນກຳລັງໃຈໃຫ້ນັກກິລາທີ່ຈະເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12. ໃນວັນທີ 8 ພະຈິກ 2025 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ພົບປະໂອ້ລົມຄະນະສະຫະພັນ, ຄູຝຶກ ແລະ ນັກກິລາ 33 ປະເພດ ຂອງນະຄອນຫຼວງວຽງຈັນ ທີ່ກະກຽມຈະເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ທີ່ຈະຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ນີ້. ໃນພິທີ, ທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ລາຍງານຄວາມພ້ອມຂອງກິລານະຄອນຫຼວງວຽງຈັນ ໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງມາຮອດປັດຈຸບັນ ວຽກງານທາງດ້ານເຕັກນິກກິລາ, ໂດຍສະເພາະການລົງທະບຽນຄະນະນຳ, ຄະນະຄູຝຶກ ແລະ ຄະນະນັກກິລາ ແມ່ນໄດ້ສຳເລັດ 100 ສ່ວນ 100, ມີຈຳນວນພົນທັງໝົດ 915 ຄົນ, ໃນນັ້ນປະກອບມີຄະນະນຳພາ 116 ທ່ານ, ຄະນະຄູຝຶກ 156 ທ່ານ ແລະ ຄະນະນັກກິລາ 629 ຄົນ. ສຳລັບການແຂ່ງຂັນຈະເລີ່ມດຳເນີນໄປນັບແຕ່ວັນທີ 9 ຫາ 25 ພະຈິກ 2025 ກ່ອນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ, ມີ 11 ປະເພດກິລາຈະໄດ້ເລີ່ມແຂ່ງຂັນກ່ອນຄື ກິລາບານເຕະ, ແລ່ນລານ, ກະຕໍ້, ຊິນລ່ອນ, ກິລາບານບ້ວງ, ກິລາຍິງປືນ, ກິລາໜ້າເກັກ, ກິລາປັ່ນຈັກສີລັດ, ກິລາໝາກເສິກ, ກິລາຊອບເທນນິດ, ກິລາບານສົ່ງ ແລະ ກິລາເປຕັງ. ໂອກາດນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນໄດ້ໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ຮຽກຮ້ອງມາຍັງຄະນະສະຫະພັນກິລາທັງ 33 ປະເພດ ໃຫ້ສືບຕໍ່ລົງໃກ້ຊິດຕິດແທດ, ຕິດຕາມນັກກິລາໃນໄລຍະຝຶກຊ້ອມນີ້ໄປຮອດໄລຍະການແຂ່ງຂັນ ເພື່ອເປັນກຳລັງໃຈໃຫ້ນັກກິລາ. ຮຽກຮ້ອງມາຍັງນັກກິລາຕ້ອງມີນ້ຳໃຈນັກກິລາ, ມີຄວາມສາມັກຄີຕໍ່ນັກກິລານະຄອນຫຼວງວຽງຈັນດ້ວຍກັນ ແລະ ນັກກິລາທີມອື່ນໆຈາກຕ່າງແຂວງ ແລະ ກະຊວງທີ່ເຂົ້າຮ່ວມການແຂ່ງຂັນ. ພ້ອມດຽວກັນກໍຕ້ອງເຮັດໜ້າທີ່ການເປັນເຈົ້າພາບທີ່ດີ, ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ສິ່ງສຳຄັນ, ນັກກິລານະຄອນຫຼວງວຽງຈັນພວກເຮົາຕ້ອງເຄົາລົບກົດລະບຽບການແຂ່ງຂັນຢ່າງເຂັ້ມງວດ ແລະ ຍອມຮັບຜົນການແຂ່ງຂັນ, ຮູ້ເສຍ, ຮູ້ຊະນະ, ຮູ້ໃຫ້ອະໄພ ແລະ ເປັນແບບຢ່າງທີ່ດີໃຫ້ກັບຮຸ່ນຕໍ່ໆໄປ.